ໂອເຄ ຫຼັງຈາກເຮົາຈົບເກມແມັດສຸດທ້າຍຂອງງານນີ້ ຂໍສຳພາດກັບຜູ້ຊະນະ ເຕົາ ເຕົາສາມຫຼ່ຽມ. ມັນບອກວ່າເຊັດນີ້ 6-5 ຊະນະ ມັນພາດແລ້ວ ບັກອັນນີ້ນະ ເຂົາຕີກັນເຈັດ. ນັກກິລາຕີສູງ ເມື່ອຍ ມັນວ່າ ມັນຖ່າຍກູຢູ່ຫວາ? ແມ່ນ ເຈັບເມື່ອຍແລ້ວແຫຼະ ບໍ່ຕ້ອງຕີດອກ ສະຫຼະສິດຊະ. ບັກເດັກກໍເຈັບແຂນເຈັບຂາ. ອ້າວ ຖາມຄູ່ຕໍ່ສູ້ກັບ ເອົາ ເຮົາກໍບໍ່ຮູ້ຄືກັນ ເພວຈັກນີ້ ຂ້ອຍຕັ້ງດົນແລ້ວມາແບນມືເດ້. ຮັກເຈາະຊື່ໆ ຮັກເຈາະຊື່ໆ. ຖາມອ້າຍຕັ້ມ ຖາມຄວາມຮູ້ສຶກທີ່ສູ້ກັບສອງຄົນນີ້ທີ່ຈະໄປແຂ່ງມື້ອື່ນ ຄວາມຮູ້ສຶກ. ໂອ້ຍ ຕັ້ງອ້ອຍໃຫ້ເມື່ອກີ້ນີ້ ໂອ້ໂຫ ຢ້ານນອນບໍ່ຫຼັບ ແຕ່ວ່າ ອຸ້ຍ ເອົາແທ້ແລ້ວນະ ໄດ້ຢູ່ ໄດ້ຢູ່ ແຕ່ຫວັງວ່າຊິບໍ່ເຈັບມື້ແຂ່ງ ນາ ປວດງອນ ແຕ່ວ່າມາໄດ້ ຄັນເສຍບໍ່ເປັນຫຍັງເດີ ເສຍຍ້ອນປວດງອນ ນີ້ ເອີຍ ແມ່ນ ເຂົາເອີ້ນວ່າມີຂໍ້ອ້າງ ບໍ່ ເຫດຜົນ ເອີ ເຫດຜົນ ເຫດຜົນ ເອີ ເຫດຜົນ ອ່ະ ໄປໆ ອ່ະ ວັນນີ້ເຮົາກໍມາສຳພາດຜູ້ຊະນະ ແລະ ຄົນທີ່ຈະໄປແຂ່ງດັບເບິນຊີມື້ອື່ນ ຄວາມຮູ້ສຶກ ໄດ້ຢູ່ ຊິວ ຊິວໆ ມື້ອື່ນຕ້ອງຊິວໆ ຊິວໆ ກົດດັນ ຊິວຈັດເລີຍ ຊິວໆ ແລ້ວຍົກແຂນດ້ວຍ ຍົກແຂນດ້ວຍ ຍົກງອນ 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 ເປັນໃດ ມື້ອື່ນຮູ້ແລ້ວວ່າເຈີໃຜ? ເຈີອ້າຍວິຊຸນກັບອ້າຍສິນຊະນະ. ຄິດວ່າຈັ່ງໃດ ຄິດວ່າຈັ່ງໃດ? ຊະນະ ເນາະ ເອີ ແມ່ນ ແມ່ນ ໂອ້ຍ ໝັ້ນໃຈ. ອ່ະ ຖ້າຊະນະກໍຊະນະ ຄິດວ່າມື້ອື່ນ ຄັນຊະນະນະ ໄອ້ຕັ້ມລາວໃຫ້ເບຍ ໂອ້ຍ ເອີ ເອົາຈັກລັງ ແທ້ບໍ່? ເອີ ແທ້ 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 ນີ້ ແຕ່ຄັນເສຍນະ ຈັກລັງ. ເອີ ເຈົ້າຊິໄປແມ່ນບໍ່ມື້ນະ? ໄປ ໄປ ເອີ ໄປ ຂ້ອຍກໍຊິໄປ ໄອ້ເຕົາເຈົ້າຊິໄປບໍ່ມື້ນະ? ຄົນລະເທົ້າ ໄປ. ເຕົາ ມື້ອື່ນມຶງຈັບເກີບມາເດີ. ຈະເອົາເກີບໄປເຮັດຫຍັງ? ເກີບມັນຊິຂາດແລ້ວ. ເອີ ພວກເຈົ້າ ເອີ ເຂົ້າໃຈລັກສະນະ ເຈົ້າຍັງບໍ່ໄດ້ໃສ່ກາວກາເສືອຊະບໍ? ຂ້ອຍບອກເຈົ້າຫັ້ນນະ ໃສ່ແລ້ວ ຫຼຸດ ແທ້ ຫຼຸດເມື່ອກີ້ ແມ່ນ. ຂ້ອຍວ່າເຈົ້າກໍໜັກໜ່ວງຢູ່ ຊິວໆ ເຈົ້ານີ້ ຂ້ອຍວ່າບໍ່ແມ່ນລະ. ຈໍແດນ ຊິວ ໆ ຈັກໂມງເກາະ ຈັກໂມງ? ຈໍແດນຕີ 4 ພວກເຮົາຕີ ເລີ່ມ 4 ເລີຍຊະບໍ? ຈໍແດນ ເອີ ແມ່ນ 4:30 4:30 ຄູ່ແລກ ເກມແລກ ມື້ແລກ ສະຖານະການແລກ ບັນຍາກາດແບບວ່າແຮງໝານແທ້ເດີ ຄູ່ 3 ໂມງ ຄູ່ 3 ໂມງມື້ນີ້ ແຮງໝານແທ້ເດີ. ເຈົ້າໄດ້ຈັກໂມງ? ມື້ນີ້ຄົນທີ່ວ່າຄູ່ສຸດທ້າຍ ຄູ່ກ່ອນແມ່ນຄູ່ສຸດທ້າຍ ຄູ່ແລກ ຄູ່ສຸດທ້າຍ ອັນນີ້ຄູ່ແລກ ອັນນີ້ຄູ່ສຸດທ້າຍ. ເອີ ແມ່ນໆ ຄູ່ເປີດ ຄູ່ເປີດກັບຄູ່ປິດ ຢູ່ກຸ່ມຝັ່ງດຽວກັນອີກ. ຄັນຊະນະເຂົ້າໄປກໍໄດ້ເຈີກັນ ຄັນຊະນະເດ້ ມັນຄາຕົງຄັນນີ້ແຫຼະ. ຊະນະຢູ່ແລ້ວ ຊະນະຢູ່ແລ້ວ. ເດີ ເດີ. ອ່ະ ນັກກິລາ ນັກກິລາ ຢາກສຳພາດກຳມະການກັນ ກຳມະການເປັນຈັ່ງໃດ ກຳມະການ ມື້ອື່ນນີ້ ແມ່ນໆ ເຊຍຜົວບໍ່ມື້? ເຊຍແນ່ນອນ ເຊຍ. ແຕ່ມື້ນີ້ເດ ມື້ນີ້ເປັນຫວັດ ຫວັດ ມື້ອື່ນຫັ້ນນະ ແຊບ. ໂອ້ ຢ່າຟ້າວ ຢ່າຟ້າວ ໃຈເຢັນນີ້ ເອົາເບົາໆ ເບົາໆ ເບົາໆ. ດຽວຖາມໂຍນ້ອຍກ່ອນ ຖາມໂຍ ຖາມຄວາມຄິດໂຍນ້ອຍກ່ອນ. ມານີ້ ມານີ້. ດັງ ດັງ ປົກກະຕິມັນກໍເວົ້າໜ້ອຍຢູ່ແລ້ວ ເອົາກ້ອງໃຫ້ມັນອີກ ມັນອີກ. ໂຕຄິດວ່າມື້ອື່ນ ບໍ່ໄດ້ ສອງຄົນນີ້ຊິລອດບໍ່? ໄຫວຊິວ ໄຫວຊິວ ຊິວ ແໝ ຄຳສັບ ຄຳສັບສົດ ໂຄດໄວລຸ້ນເລີຍ ໄຫວຊິວ ໄວລຸ້ນຊິວ ປວດງອນ. ມີແຕ່ວັນນີ້ເຮົາກໍຈົບການຝຶກຊ້ອມພຽງສ່ຳນີ້ ຫວັງວ່າທຸກຄົນຈະໄດ້ເຈີກັບຜົນລັບ. ພໍໄດ້ຢູ່ WhatsApp ມີຈັກຄົນມື້ນີ້ນະ? ມີແຕ່ໄອ້ຕິ່ງກັບໝູ່ໄອ້ປາຄຳ ໂຢ ໝູ່ໄອ້ປາຄຳ ສາມ ແລ້ວກໍໄອ້ຕິ່ງ ສາມ ຈະໄດ້ບວກຖືກ ຊິບໍ່ໄດ້ຫານຊົ່ວໂມງເລີຍຫວາ? ຫານບໍ່ໄດ້ຫວາ? ແມ່ນ ເພາະວ່າມາຄົບໝົດ 3 ເດືອນນີ້ ໄດ້ຕີທຸກຄົນ ໂສມໜ້າພະເອກ MV ທີ່ຫັນມາຫຼິ້ນເທັນນິດ. ມຶງເສຍກູເທົ່າໃດກັບນີ້? 6-1 ຂ້ອຍພູມໃຈ ຂ້ອຍພູມໃຈ ຢ່າງໜ້ອຍຂ້ອຍກໍໜຽວຂຶ້ນໃດ ຂ້ອຍກໍແບບນິ່ງຂຶ້ນແດ່ຫັ້ນນະ ແຕ່ມື້ນີ້ຂ້ອຍຍອມຮັບວ່າຂ້ອຍປວດແຂນແຮງ ຂ້ອຍບໍ່ໄຫວ ຂ້ອຍແບບຢາກຂໍເລີຍວ່າ ໄອ້ເຕົາ ເຮົາຂໍຍອມໄດ້ບໍ່? ມຶງເບິ່ງກູກ່ອນນີ້ ກູຍືດກົ້ນກູນະເປັນຊົ່ວໂມງ ອັນນີ້ນະ ກູປວດແຮງ ປວດຕັ້ງແຕ່ວັນເສົາ ວັນຈັນ ປວດນີ້ນະ ປວດນີ້ນະ ຕັ້ງແຕ່ວັນຈັນນະມານີ້ນະ. ໂອ້ ບໍ່ແມ່ນເປັນຄືອ້າຍມື້ນັ້ນຫວາ? ຈຸບເຂົ້າ ເຂົາເອີ້ນວ່າເອັນເດົາລັອກນີ້ນະ. ໂອ້ ມັນມີຫ້າວ ນີ້ໆໆໆ ອິນຟູນະ ເບິ່ງ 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 ຂ້ອຍຊິເລົ່າເລື່ອງຕະຫຼົກໃຫ້ຟັງ ມານີ້ ມານີ້ ມານີ້ກ່ອນ ມັນນະ ມັນນະ ເຫດນະ ຣີພາຍສະຕໍຣີເພິ່ນ. ເວົ້າແທ້. ເຮັດອັນໝາຍຕິກເຮດຄວໍເຕີແທ້ໆນີ້ນະ. ແລ້ວເພິ່ນນະແຊັດໄປບອກເຮດວ່າ ສົ່ງໄມມາໃຫ້ຂ້ອຍ. ມັນເຮັດສອງເທື່ອວ່ານະ. ມຶງຄິດໄດ້ຈັ່ງໃດ ກູຖາມແດ່. ມຶງບອກຈັ່ງໃດແທ້? ໂອ້ ມຶງຖືກໃຈກູແຮງ. ຟອລໂລເວີມຶງຈັກຄົນເກາະ ເກດ? ຟອລໂລເວີມຶງຈັກຄົນເກາະ? ຈັກແສນ? ໂອ້ 50,000 ກໍສົມໃຫ້ມັນນັ້ນແຫຼະ. ໂອ້ ຄືຊິໃຫ້ມັນນັ້ນແຫຼະ. ມານີ້ ມານີ້ ມານີ້. ມຶງ ກູໄດ້ຍິນຂ່າວວ່າ ຢູ່ດີໆ ຫັ້ນນະ ມຶງຍ່າງເຂົ້າມາເດີນນະ ບັກເກດກໍສະໝັກໃຫ້ມຶງລົງສາຍ. ແມ່ນ. ຈ່າຍພ້ອມອະ. ບໍ່ ແລ້ວອາຈານດ້າກໍແຊັດມາຫາມັນແດ່ນະວ່າ ຈ່າຍເງິນໃຫ້ແດ່ ສາມຄົນຍັງບໍ່ໄດ້ຈ່າຍວ່າຊັ້ນ. ຈັບຈູດທຸກຄົນ ຈົນອາຈານວ່າຈ່າຍເດີ. ມັນເຈົ້າບໍ່ເຊື່ອ ເຈົ້າໄປຖາມມັນແມ່ ມັນເປັນຊັ້ນແທ້ໆ. ມຶງເຮັດໄປໄດ້ຈັ່ງໃດ? ເອົ້າ ເລື່ອງບັກບິກນີ້ນະ. ບໍ່ເຄີຍເຫັນໃຜຊິໝັ້ນໃຈ. ເມື່ອກີ້ຕະຫຼົກແລ້ວຍາວມາ. ເອົ້າ ມຶງເປີດອິນສຕາແກຣມແລ້ວໂຊດູ ຟອລໂລເວີມຶງຈັກຄົນ ແລ້ວມຶງແນມໝັ້ນໜ້າໄປຂໍສະປອນເຊີມຶງນະ. ໄອ້ບິກຍ່າງເຂົ້າມາກັນ ອ້າວ ກູລົງວ່າ ກູໄປຊ້ອມກ່ອນນະ. ເມຍກູຍັງບໍ່ກ້າບອກເມຍກູສົ່ງໄປຂໍ. ເກດ ເກດ ເສຍເຂົ້າອະ. ກິນເຂົ້າ. ມີໃຜໄປແດ່? ຂ້ອຍກໍໄປ. ໄປ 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 ຊິໄປນັ່ງຫຼິ້ນ. ຕ້ອງເອົາໂປຣຕີນ. ໄປນຳ ໄປນຳ. ເດ້ໆ ຈະຖອດເອົາໄໝ? ມາ ມາ ເຮົາມາຖ່າຍຮູບເຊລຟີນຳກັນບາດໜຶ່ງກ່ອນກັບ. ມາ ສ່ວນນະ ໃສ່ເສື້ອທີມຊາດພໍດີນີ້. ໂອ້ ໃສ່ທີມຊາດຈຳລອງນີ້ເນາະ. ທີມຊາດ ໄອ້ຕ້ອມ ພາສາເບິ່ງວິດີໂອ ບອນຈຳລອງໂຍນເສື້ອໄປສອງ ທີມຊາດ. ເອົາມາສະເພາະ ຊາດນີ້ກໍບໍ່ໄດ້ເປັນ. ເຮີ້ຍເອີຍ ເຈົ້າກ້ອງໄປຕິດໃສ່ນັ້ນເດ້. ໄປ ມາ ມາ ມາ. ໂອ້ຍ ໂອເຄ ມາ. ໄອ້ຮູບແມ່ນແລ້ວວັນນີ້ ແຊວເລີຍ ໄປຈັບໄມ້ເກົ່າໄວ້ ໄມ້ ດຽວຈັ່ງໄດ້ປ່ຽນໄມ້ເໝືອນກັນ. ມັນໄກໂພດໄປເຕົ່າ. ແມ່ນ ໃຫ້ ໃຫ້ລູນ່າ ຖ່າຍ ໃຫ້ລູນ່າຈັບອັນກ້ອງຖ່າຍໃຫ້ເອົາ. ໂອເຄ ເອົາ. ອັບເຕີສຽງນະ ຢູ່ຖ່າຍໃໝ່ບາດໜຶ່ງ. ໜຶ່ງ ສອງ ມາ ສາມ ມາ ໜຶ່ງ ສອງ ສາມ ເ ຮີ້! ໂອ້ ຍຸງເຕັມເລີຍ. ຫວັງວ່າຜົນລັບຈະອອກມາດ້ວຍດີ. ຈົບອາທິດນີ້ ອາທິດທີ່ວັນທີ 23 ອາທິດວັນສຸກວັນທີ 23 ເນາະ. ໄອ້ເຕົ່າ ດຽວຊິເລົ່າເລື່ອງນີ້ໃຫ້ຟັງ ໄອ້ເຕົ່າໂຄດຊົ່ວເລີຍ. ຢືນນຳກັນຢູ່ດີໆ ເອົາໄມ້ມາ ສົ້ນໄມ້ມາຟາດຫຳອີກລະ. ໄມ້ກູຫຼຸດມື. ເຈົ້າມາຄືບັກແຮງ. ອ່ະ ຈົບ ຈົບເທົ່ານີ້ ສຳລັບອາທິດນີ້ ອາທິດທີ ທີ 4 ທີ 3 ຂອງເດືອນເນາະ. ແມ່ນ ເດືອນ 1 ໄປ. ຫວັງວ່າທຸກຄົນຈະບໍ່ຕົກຮອບແລກເນາະ. ຫວັງວ່າຈັ່ງຊັ້ນ. ແລ້ວຈຶ່ງໂພສວິດີໂອນີ້ຫຼັງຈາກຈົບແຂ່ງຊະ. ໂພສໄປກ່ອນ ກູອາຍເຂົາ. ໂອເຄ ຂອບໃຈ. ແຂ່ງແລ້ວກ່ອນ. ມັນຄືພູມໃຈແທ້ວະ. ອີ່ຫຍັງເກາະ? ລູກໃດເກາະ? ອ້ອມເສົາ ເອົາໄປລະ ນີ້ຫວາ. ອ້ອມເສົາເລີຍ. ແມ່ງແຕ່ລະຄົນ. ໂອເຄ ບາຍບາຍ.